ນ້ຳຂອງ ປະມານ 3 ກິໂລ 4 ກິໂລ ປະມານນັ້ນແຫຼະເນາະທຸກຄົນເນາະ. ດຽວໄປເບິ່ງນຳກັນ. ຈາກທີ່ເຮົາຂີ່ລົດເຂົ້າມາເນາະ ມຸ່ງໜ້າເຂົ້າໄປສູ່ອີກບ້ານໜຶ່ງທີ່ຢູ່ໃນບ້ານທີ່ຕິດແຄມແມ່ນ້ຳຂອງ ນັ້ນກໍຄືບ້ານໜອງບົວໃຫຍ່ຄືກັນເນາະ ຂຶ້ນກັບເມືອງປະທຸມພອນຄືກັນ ແຕ່ວ່າຢູ່ໃນຫັ້ນຈະເປັນເຂດທີ່ວ່າຕິດກັບແມ່ນ້ຳຂອງ ຄືແຖວເມືອງໂຂງຫັ້ນເລີຍເນາະ. ຕອນນີ້ກໍມາຮອດປະມານເຄິ່ງທາງແລ້ວເນາະ ກຳລັງຊິຮອດແຄມແມ່ນ້ຳຂອງ ມາເບິ່ງບັນຍາກາດເນາະ ໂອ້ ໂຄດງາມເລີຍ. ຕອນນີ້ມາກັບເຈັກເກັງເດີ ເຈັກເກັງ ສະອອນປະຕູໂຂງ ວັດໜອງບົວໃຫຍ່ເນາະ. ສ້າງປະຕູໂຂງແມ່ນຊາວບ້ານໜອງບົວໃຫຍ່ເປັນສັດທາ ວັດສຳໂພທິຍານວໍລະວິຫານ. ໂອ້ ຂະໜາດ ພີ່ນ້ອງເອີຍ ພຸ້ນ ໃຫຍ່ຄັກໃຫຍ່ແນ່ອີ່ຫຼີຫຼໍ. ວັດວາ ແຖວນີ້ຊິສະອາດຕາເນາະ ແຈ້ງ. ວິວນີ້ຖືວ່າ ໂອ້ ສຳລັບສາຍທີ່ມັກຖ່າຍຮູບຖ່າຍຮາວນີ້ ໂອ້ ໄດ້ເລື່ອງ. ບ່ອນນີ້ບໍ່ ບ່ອນນີ້ບໍ່ ເຂົາຈູດບັ້ງໄຟ? ເອີ ໃສ່ຈຸດໃດ? ຈັ່ງຊີ້ໄດ້ເນາະ. ໂອ້ ມັນກະສຸດຍອດໂລດແຫຼະ. ຕອນນີ້ເຮົາກະກຳລັງຊິອອກໄປທາງໃຫຍ່ເນາະ ຊິກັບເມືອເຮືອນຄືເກົ່າ ເພາະວ່າເສຍຫຼາຍແຮງມື້ໜຶ່ງ ໄຟໂທລະສັບເຮົາມັນດັບ ຍັງເຫຼືອ 5 ເປີເຊັນ ເຮົາກະເລີຍໄດ້ຢຸດໄວ້ກ່ອນ ເພື່ອຊິມາຖ່າຍບັນຍາກາດຕໍ່ ຢ້ານເຮົາຊິບໍ່ໄດ້ຖ່າຍເນາະ ຢ້ານໄຟມັນເບິດ. ດຽວຈັ່ງໃດກະອອກໄປເບິ່ງນຳກັນທາງໃຫຍ່ ແລ້ວເຮົາກະຊິຂີ່ໄປເບິ່ງບັນຍາກາດຢູ່ເຮືອນເນາະ ທີ່ເຂົາເຈົ້າເຮັດບຸນ. ຕອນນີ້ເຮົາກຳລັງ